ມັນຢາກຕົກອີກຕິ ມັນຊິຕົກອີກແຫຼະ ຈັກໜ້ອຍມຸງໝ່ອງນອນເຈົ້າບໍ່ແລງນີ້ນະ. ໂດຍ. ພໍແຮງລຸງວ່າ ປຸກເດ້ພີ່ນ້ອງເອີຍ. ດິນທີ່ຢູ່ນີ້ກໍອາໄສເພິ່ນຢູ່ບໍ່ລະ? ບໍ່ໄດ້ເປັນດິນຊຸມເຈົ້າບໍ່? ບໍ່ ຂ້ອຍບໍ່ມີດິນ. ດິນໃຫ້ພໍ່ຕູ້ 7 ປີນີ້ ໃຫ້ພໍ່ຕູ້ນີ້. ໂດຍ. ອໍ ດິນຄົນທີ່ວ່າເພິ່ນຂາຍໃຫ້ພໍ່ຕູ້ນີ້ເນາະ. ໂດຍ. ຂ້ອຍກໍບໍ່ມີດິນ. ຂອງເພິ່ນເບິດເລີຍອັນນີ້ນະ. ໂດຍ. ນຳທາງນີ້ແມ່ນຂອງເພິ່ນເບິດເລີຍວ່າຊັ້ນ. ໂດຍ. ອໍ ໂດຍ. ຂ້ອຍຢູ່ຊື່ໆ. ຢູ່ຊື່ ໆ. ໂດຍ. ໂອ້ຍ ຢູ່ຊື່ໆ ວ່າຊັ້ນພີ່ນ້ອງເອີຍ ຫຼານວ່າຢູ່ຊື່ໆ ຈັກເພິ່ນຊິໄລ່ໜີມື້ໃດ. ເພິ່ນບໍ່ໄດ້ດອກ ເພິ່ນກະໃຫ້ຢູ່ຢູ່ດອກ. ອັນນີ້ນີ້ ແຕ່ເຈົ້າເກີດມາເຈົ້າຢູ່ນີ້ເລີຍບໍ່ລະ ຫຼືວ່າເຈົ້າຢູ່ໃສແຕ່ກີ້? ຂ້ອຍກໍບໍ່ຮູ້. ບໍ່ ເຈົ້າແຕ່ຍັງນ້ອຍ ເຈົ້າມາຢູ່ນີ້ເລີຍບໍ່ ຫຼືວ່າຢູ່ໃສ? ຢູ່ນີ້ ຂ້ອຍຍັງນ້ອຍ. ເຈົ້າເດ້ສະໄໝ? ຂ້ອຍຢູ່ນີ້ ຂ້ອຍຍັງນ້ອຍ ເຂົາບໍ່ຮູ້. ອໍ ໝາຍຄວາມວ່າເຈົ້າໃຫຍ່ມາກໍໃຫຍ່ຢູ່ນີ້ເລີຍ? ໂດຍ. ໝາຍຄວາມວ່ານ້ອງເພິ່ນອາດຊິ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເນາະ ລະຫວ່າງໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ. ກາບທັກທາຍສະບາຍດີພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ ເນາະ. ເອົາ ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດເນາະ ເນາະ. ຕອນນີ້ກະຢູ່ບ້ານເຮືອນຊານຂອງພໍ່ຕູ້ 7 ປີ ຫຼືວ່າພໍ່ຕູ້ອາເລຍເຮົານີ້ແຫຼະ ພີ່ນ້ອງເອີຍ. ບໍ່ໄດ້ມາຢ້ຽມມາຢາມພໍ່ຕູ້ລາວກະດົນເຕີບແລ້ວ ພີ່ນ້ອງເນາະ. ກັບອີ່ຫຼ້ານ້ອຍຜູ້ເຮືອນຂ້າງໆ ທີ່ລຸງຖ່າຍນ້ອງເພິ່ນຕອນນັ້ນ ທີ່ເພິ່ນຕຳເຂົ້າຊ່ອຍແມ່ເພິ່ນຫັ້ນເນາະ ພີ່ນ້ອງເນາະ. ຝົນຕົກຟ້າລົງ ເຮືອນອີ່ຫຼ້າເພິ່ນນັ້ນວ່າປຽກຢູ່ບໍ່ ບໍ່ຮູ້ ພີ່ນ້ອງເອີຍເນາະ. ໂອ້ຍ ເຮືອນອີ່ນາງນ້ອຍເພິ່ນ ດາວເຫັນເຕັມທ້ອງຟ້າຢູ່ ເວລາຝົນຕົກມານີ້ ມັນກໍຮົ່ວໃສ່ຫົວເທົ່ານັ້ນແຫຼະເນາະ ພີ່ນ້ອງເນາະ. ໂດຍ ເອົ້າ ແນວໃດກໍຕາມແຕ່ເນາະ ພີ່ນ້ອງເນາະ. ທາງເຮືອນພໍ່ຕູ້ອາເລຍນີ້ກໍ ໂອ້ ພີ່ນ້ອງເອີຍ ໝໍ້ໄດ້ຫັ້ນເນາະ ມຸງຫຼັງຄົງຫຼັງຄາຮຽບຮ້ອຍແລ້ວ. ໃສ່ໄມ້ເຊັນຜົງເຊັນຝາແລ້ວເນາະ ພີ່ນ້ອງເນາະ ຍັງແຕ່ໄມ້ເຊີລ່າບໍ່ທັນໄດ້ໃສ່. ເອົ້າ ແນວໃດກໍກາບອະໂມທະນາບຸນນຳເດີ ຜູ້ໃຫຍ່ໃຈດີເພິ່ນໄດ້ຊົດໄດ້ຊ່ອຍທາງພໍ່ຕູ້ 7 ປີເຮົາ ຂໍໃຫ້ເພິ່ນສຸຂະພາບພະລານາໄມແຂງແຮງເດີ ພີ່ນ້ອງ FC ຫຼາຍຄູ່ຫຼາຍຄົນທີ່ເຂົ້າມາເບິ່ງມາຊົມ ຫຼືວ່າເປັນກຳລັງແຮງໃຈໃຫ້ທີມງານເນາະ ພີ່ນ້ອງເນາະ ຊ່ອຍເບິ່ງຊ່ອຍຊົມໃຫ້ ຊ່ອຍກົດໄລກົດແຊ ກໍຖືວ່າເປັນບຸນເປັນກຸສົນອີກຢ່າງໜຶ່ງ ພີ່ນ້ອງເອີຍ. ຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ. ພີ່ນ້ອງເນາະ ມື້ນີ້ກໍເຂົ້າມາກໍຝົນຕົກແລ້ວໆ ບັດແດດອອກ ແດດອອກແລ້ວ ບັດຝົນຊິຕົກໃໝ່ອີກ ບາດທີນີ້ ໂອ້ຍ ກັບໄປກັບມາເນາະ ພີ່ນ້ອງເນາະ. ຮ້ອນອ້າວເປັນຕາໜ່າຍ ພີ່ນ້ອງເອີຍ ແບບນີ້ ໂອ້ຍ ອາກາດເນາະ ພີ່ນ້ອງເນາະ ສຸດໆແຫຼະ ພີ່ນ້ອງເອີຍ. ມີແຕ່ວ່າຊິເຂົ້າໄປເບິ່ງກ່ອນ ພີ່ນ້ອງເນາະ ທາງເຮືອນພໍ່ຕູ້ອາເລຍເພິ່ນເປັນຢູ່ຈັ່ງໃດ ຝົນຕົກຟ້າລົງມາຮົ່ວບໍ່ ທາງອ້າຍຊ່າງແຫຼ້ເຮົາມຸງມາດຕະຖານບໍ່ ເຮືອນພໍ່ຕູ້ເຮົາເນາະ ພີ່ນ້ອງເນາະ. ແຕ່ອ້າຍຊ່າງແຫຼ້ເຮົານີ້ຍອມຮັບຢູ່ວ່າລາວເຮັດເຮືອນລະອຽດເນາະ ກໍເຮັດເຮືອນງາມຢູ່ ພີ່ນ້ອງເອີຍ. ຍົກຕົວຢ່າງເຮືອນນ້ອງປູນາຫັ້ນແຫຼະ ແລ້ວກໍທາງເຮືອນນ້ອງນ້ຳ ຝົນຕົກມາຟ້າບໍ່ຮົ່ວ ກໍຖືວ່າໂອເຄເນາະ ພີ່ນ້ອງເນາະ. ໂດຍ ໄປພີ່ນ້ອງ ມີແຕ່ເຂົ້າໄປເບິ່ງໄປຊົມນຳກັນເນາະ ພີ່ນ້ອງເນາະ. ໂດຍ ໄປໆ ພີ່ນ້ອງເນາະ. ພຸ້ນ ໂອ້ ເຮືອນພໍ່ຕູ້ອາເລຍເຮັດຊົງນີ້ເນາະ ພີ່ນ້ອງ ບໍ່ແມ່ນຊົງອັນຄືເຮືອນອີ່ຫຼ້າປູນາ ເຮັດຊົງທຳມະດາ ແຕ່ວ່າເພິ່ນຍັງບໍ່ໄດ້ເຂົ້າໄມ້ເຊີລ່າເນາະ. ໂອ້ ເພິ່ນເອົາສີອັນໄມ້ ຄືເຮືອນນ້ອງປູນາບໍ່ຈັກ ໄມ້ອັນວ່າເຊີລ່ານີ້ເນາະ. ສີນີ້ກໍງາມນະ ພີ່ນ້ອງ ສີນີ້ກໍໄດ້. ປາໂຕ້ ໄດ້ໃສ່ຊຸດໃໝ່ງາມແທ້ເນາະ. ເອົາ ສະບາຍດີລູກຫຼ້າ. ສະບາຍດີ. ໂອ້ ສຽງດັງຟັງຊັດມື້ນີ້ ພີ່ນ້ອງເອີຍ. ໂດຍ ໂດຍ. ເອົາ ສະບາຍດີເດີ. ສະບາຍດີ. ໂດຍ ໂອ້ ມານັ່ງຢູ່ນີ້ ມານັ່ງຫຼິ້ນ. ໂດຍ. ບໍ່ ມາພີ້ແດ່ອີ່ຫຼ້າ ມາພີ້ແດ່ ມານັ່ງພີ້ແດ່. ເປາະ ເປາະນີ້ຄືຫຍັງແມ່? ເປາະ ເປາະ ໄປ ໄປ. ມາພີ້ ມາພີ້ ມານັ່ງພີ້ລະ. ເປາະ ເປາະນີ້ຄືໄປເນາະ. ໂດຍ ມານັ່ງຫຼິ້ນຢູ່ນີ້. ຝົນຕົກແຮງບໍ່ລູກຫຼ້າ? ຕົກແຮງ. ມັນຄືຄຶ້ມໆມືດໆແທ້ລະ ພີ່ນ້ອງເອີຍ ວ່າທີ່ນີ້ເນາະ. ເບິ່ງ ຫາຊຽນຫາໝ່ອງກ່ອນ. ໂອ້ ມັນ ໄປນັ່ງ ມານັ່ງ ຫັນໜ້າມາທາງນີ້ລູກ. ນັ້ນແຫຼະ ຂຶ້ນໄປນັ່ງເທິງໄປປະ. ມານັ່ງເທິງນີ້ ມານັ່ງເທິງນີ້. ມັນແຈ້ງ ໝ່ອງມັນແຈ້ງ ມັນກໍແຈ້ງຢູ່ຕົວະ ພີ່ນ້ອງເອີຍ. ນັ່ງນີ້ແທ້ ນັ່ງນີ້ ນັ່ງເທິງນີ້ລູກ. ໂດຍ ໂດຍ ໂດຍ. ເຈົ້ານີ້ກັບອັນນີ້ນີ້ເປັນພີ່ນ້ອງກັນບໍ່? ໂດຍ. ໂອ້ ມີພີ່ນ້ອງກັນຈັກຄົນກໍລູກຫຼານຊຸມເຈົ້າ? ຫ້າຄົນ. ໂອ້ ພໍ່ດຽວແມ່ດຽວເລີຍບໍ່ລູກ? ໂດຍ. ພໍ່ເຈົ້າກັບແມ່ເຈົ້າ ເຈົ້ານີ້ເປັນພໍ່ດຽວແມ່ດຽວເລີຍບໍ່ ຫຼືວ່າແນວໃດ? ພໍ່ນ້າ. ອໍ ຢູ່ພໍ່ຕ່າງ. ໂດຍ. ພໍ່ໃໝ່ນີ້ໄດ້ລູກຈັກຄົນຊະລູກລະ? ສາມ. ສາມ. ໂດຍ. ອໍ ໝາຍຄວາມວ່າເຈົ້ານີ້ກັບເອື້ອຍເຈົ້າສອງຄົນນີ້ ອີກພໍ່ຕ່າງເນາະ? ໂດຍ. ພໍ່ອີ່ຫຼ້າກັບແມ່ອີ່ຫຼ້າແຍກທາງກັນແລ້ວ ແລ້ວເພິ່ນໄດ້ພໍ່ໃໝ່. ອັນນີ້ໄມ້ໃຫ້ພໍ່ລຸງແດ່ລູກ ເຫັນບໍ່? ອັນນີ້ລຸງພໍ່ເພິ່ນຕອນແລກໆ. ໂອ້ ເອົາໂຕນີ້ ໂຕນີ້ ນີ້ ເອົາລູກ ເອົາໂຕນີ້ ມັນຊິເບິດແລ້ວ. ເອົາ ມັນກໍຊິເບິດທັງສອງອັນຕົວະ ພີ່ນ້ອງເອີຍ. ເອົາລະ ແມ່ນບໍ່ລະ ພີ່ນ້ອງເອີຍເນາະ? ໂດຍ ຄືຊຸມເຈົ້ານີ້ເປັນອັນລູກຄົນລະພໍ່ກັບນ້ອງເຈົ້າເນາະ? ໂດຍ. ແມ່ນເຈົ້ານີ້ບໍ່ລ້າງຖ້ວຍມື້ນັ້ນ? ໂດຍ. ມື້ນັ້ນເພິ່ນບໍ່ທັນໄດ້ແຕ່ງໂຕ ພີ່ນ້ອງເອີຍ. ມື້ນັ້ນຫາແຕ່ຕື່ນນອນໃໝ່ເລີຍ ແຍກກັນ ອັນວ່າເຮັດວຽກ ຜູ້ໜຶ່ງ ໂດຍ ຜູ້ໜຶ່ງອັນວ່າຕຳເຂົ້າ ຜູ້ໜຶ່ງລ້າງຖ້ວຍ. ໂດຍ. ອີ່ຫຼ້າຊື່ຫຍັງກ່ອນລູກເຈົ້າ? ນ້ອງມາຍ. ນ້ອງມາຍເນາະ? ໂດຍ. ນ້ອງຫຍັງເຈົ້ານະ? ນ້ອງທາຍ. ນ້ອງທາຍ. ໂດຍ. ມາຍແລ້ວກໍທາຍ. ຖາມເພິ່ນຊື່ດອກ ລຸງຮູ້ຢູ່ຊື່ເພິ່ນຊື່ຫຍັງ. ລຸງຖາມອັນແຕ່ເພິ່ນຕຳເຂົ້າຕະກີ້ພຸ້ນເນາະຫຼ້າເນາະ? ໂດຍ. ນຳແລ້ວ ແລ້ວເຂົ້າໄຮ່ນະ? ຍັງບໍ່ທັນໄປນຳບໍ່? ໂດຍ. ບ້ານໂຕເອີ້ນວ່ານຳເຂົ້າບໍ່ ຫຼືວ່າແນວໃດລູກລະ? ປູກເຂົ້ານີ້ເພິ່ນວ່າແນວໃດ ປູກເຂົ້າ? ຈັດໂດຍ. ຮະ? ອີຫຍັງເກາະ? ຈັດໂດຍ. ໄປຈັດໂດຍ. ໂດຍ. ອໍ ຈັດໂດຍນີ້ຄືປູກເຂົ້າ. ໂດຍ. ອໍ ກິນເຂົ້າເດ້ຊະ? ຈະໂດຍ. ຈະໂດຍ. ໂດຍ. ຕຳເຂົ້າເດ້ລູກ? ເລາະໂດຍ. ເດາະ ເດາະໂດຍ. ເລາະໂດຍ. ເວົ້າໃໝ່. ເລາະໂດຍ. ເລາະໂດຍ. ຟັງບໍ່ຄ່ອຍຮູ້ເລື່ອງປານໃດເຮົາກໍໄດ້ເນາະ. ໂດຍ. ເດາະໂດຍບໍ່ ຫຼືວ່າຫຍັງລູກ ຕຳເຂົ້ານະ? ເລາະໂດຍ. ເກາະໂດຍ. ໂດຍ. ອໍ ເກາະໂດຍ. ມາເຂົ້າ ມາເຂົ້າເພິ່ນເອີ້ນວ່າແນວໃດ? ບໍ່ເຫັນວ່າ. ຮະ? ຂ້ອຍກໍບໍ່ຮູ້. ເຈົ້າກໍບໍ່ຮູ້ຄືກັນ. ໂດຍ. ເອົາ ເວລາເຮົາມາເຂົ້ານີ້ນະ ບ້ານໂຕເອີ້ນແນວໃດ? ໄປບອກໃຫ້ເອື້ອຍເຈົ້າໄປມາເຂົ້າ ມາເຂົ້າໄວ້ໜຶ້ງນີ້ນະລູກ. ທອກໂດຍ. ທອກໂດຍ. ໂດຍ. ບໍ່ໄດ້ໄປໃສບໍ່ມື້ນີ້ນະ? ໄປຫາໜໍ່ໄມ້. ໄດ້ບໍ່? ໄດ້ສອງຖົງ. ໄດ້ສອງຖົງ. ໂດຍ. ຂາຍແລ້ວ? ຍັງ. ຍັງ. ຢູ່ໃສໜໍ່ໄມ້ເຈົ້ານະ? ພຸ້ນ. ບໍ່ ຫ້ອຍຢູ່ເທິງທາງພຸ້ນ. ໂດຍ. ໂດຍ. ຂາຍຖົງເທົ່າໃດ? 25. 25. ໂດຍ. ໄປກັບໃຜແດ່? ແມ່. ອໍ ເຈົ້າໄປນຳກັນນຳບໍ່? ເຈົ້າໄປຄົນດຽວ. ເຈົ້າໄປຜູ້ດຽວ? ໂດຍ. ອັນນີ້ໄປກັບແມ່ເຈົ້າ? ໂດຍ. ໂດຍ. ເຈົ້າໄດ້ຈັກຖົງກັບເຈົ້ານະ? ໄປໄດ້ສອງຖົງ. ໄດ້ສອງຖົງ. ເຈົ້າເດ້? ສີ່. ເຈົ້າໄດ້ສີ່ຖົງ? ໂດຍ. ເຈົ້າຄືໄປຜູ້ດຽວກໍໄດ້ສີ່ຖົງ? ໄປຜູ້ດຽວ. ບໍ່ເກັ່ງແນວນີ້ ບໍ່ເກັ່ງແນວນີ້ ໄປສອງຄົນໄດ້ສອງຖົງໜຶ່ງ ໄດ້ຄົນລະຖົງໜຶ່ງ. ແຕ່ເຈົ້າໄປແຕ່ເຊົ້າບໍ່ລະ? ໂດຍ. ນ້ອງມາຍອາຍຸຈັກປີແລ້ວລະ? 14. 14 ປີ. ໂດຍ. ເຈົ້າເດ້ຊະ? 11. 11 ປີ. ໂດຍ. ອໍ ນ້ອງເຈົ້າຈັກປີແລ້ວລູກແຕ່ລະຄົນ? ຂ້ອຍກໍບໍ່ຮູ້ນ້ອງຂ້ອຍ. ບໍ່ຮູ້ຄືກັນ. ໂດຍ. ມາຍເຈົ້າເຂົ້າໂຮງຮຽນຢູ່ບໍ່? ບໍ່. ບໍ່ໄດ້ເຂົ້າ. ໂດຍ. ເຮັດວຽກຊ່ອຍພໍ່ແມ່. ເຮັດວຽກຊ່ອຍພໍ່ແມ່ແລ້ວກໍບໍ່ໄດ້ເຂົ້າເລີຍ. ໂດຍ. ເຈົ້າ ເຈົ້າ ເຈົ້າ. ບໍ່ໄດ້ເຮັດວຽກເອົານ້ອງ. ບໍ່ໄດ້ເຮັດວຽກກໍເອົານ້ອງ. ໂດຍ. ໂດຍ ໂດຍ. ໝາຍຄວາມວ່າຕອນທີ່ແມ່ເຈົ້າມີພໍ່ໃໝ່ນີ້ ພໍ່ນ້າເຈົ້ານີ້ ຊຸມເຈົ້າຍັງນ້ອຍຢູ່ຕິຕອນນັ້ນ? ໂດຍ. ອີ່ຫຼ້າແຮງນ້ອຍເດ້ເນາະ? ໂດຍ. ພໍ່ເພິ່ນນະ ລຸງຮູ້ຈັກຢູ່ພີ່ນ້ອງເອີຍ ເພາະວ່າລຸງເຄີຍເອົານ້ຳມາເຂົ້າໃຫ້ທາງເຮືອນອີ່ຫຼ້າເນາະ ຕອນນັ້ນເນາະ. ໂດຍ. ແມ່ນບໍ່? ແມ່ນລຸງມາເອົາເຂົ້ານ້ຳ ນ້ຳເຂົ້າ. ໂດຍ. ແມ່ນບໍ່? ຈຳໄດ້ຢູ່ເນາະ. ໂດຍ. ຕະກີ້ເຮົາຕຸ້ຍແບບນີ້ບໍ່? ບໍ່ ຕະກີ້ຕຸ້ຍຢູ່ບໍ່? ໂດຍ. ຕຸ້ຍຄືກັນ? ຍັງບໍ່ໄດ້ຕຸ້ຍ. ຍັງບໍ່ໄດ້ຕຸ້ຍປານໃດ. ໂດຍ. ພີ່ນ້ອງເອີຍເນາະ ຕະກີ້ລຸງກໍມາເອົານ້ຳເຂົ້າໃຫ້ສີ່ຄອບຄົວຢູ່ນີ້ ພີ່ນ້ອງເອີຍ ແລ້ວກໍຄອບຄົວທີຫ້າແມ່ນເຮືອນນ້ອງອາດຳ ຫ້າຄອບຄົວທັງເບິດທັງມວນ ເຮືອນນ້ອງນ້ຳນີ້ແຫຼະ. ມາບ້ານສະກີພິນ ຕະກີ້ເພິ່ນບໍ່ມີນ້ຳກິນ ເພິ່ນໄປກິນນ້ຳຫ້ວຍພຸ້ນເນາະຫຼ້າເນາະ ຕະກີ້ເນາະ. ໂດຍ. ໂດຍ. ຊຸໂຕກໍເຄີຍກິນບໍ່ນ້ຳຫ້ວຍນະ? ເຄີຍ. ເຄີຍ ຕອນບໍ່ມີນ້ຳ. ຕອນບໍ່ມີນ້ຳນະເຄີຍກິນຢູ່ເນາະ? ໂດຍ. ໄປຫາໜໍ່ໄມ້ມື້ເຊົ້າ ຝົນບໍ່ຕົກບໍ່ລູກຫຼ້າ? ບໍ່. ບໍ່. ນີ້ມັນຫາຊິຕົກນີ້ບໍ່? ໂດຍ. ຕົກມື້ກີ້ນີ້ແຮງຢູ່ບໍ່? ໂດຍ. ເຮືອນໝົດປຽກ. ເຮືອນປຽກບໍ່ເຮືອນນະ? ໂດຍ. ຮົ່ວບໍ່ເຮືອນເຈົ້າ? ຮົ່ວ. ຮົ່ວຄືກັນ. ໂດຍ. ອັນນີ້ກະນ້ອງເພິ່ນກະອາໄສດິນເຂົາເຈົ້າຢູ່ຄືກັນນະພີ່ນ້ອງເອີຍ. ແລ້ວນ້ອງມາຍນອນຢູ່ຫຼັງໃດມາຍໂຕ? ຢູ່ນີ້. ຢູ່ຫຼັງນີ້ ຫຼັງນີ້ໃຜນອນຊະລູກ? ອາຍະ. ອາຍະ. ໂດຍ. ຄືແມ່ເຖົ້າ ອາຍະນີ້ຄືແມ່ເຖົ້າເດ້ພີ່ນ້ອງເອີຍ ແມ່ຕູ້ຫັ້ນແຫຼະ ເວົ້າງ່າຍຊະ ອາຍະນີ້ຄືແມ່ເຖົ້າເພິ່ນ. ເຮືອນອາຍະເຈົ້ານັ້ນຢູ່ຫຼັງນີ້ເນາະ? ໂດຍ. ເຮືອນອັນຍ່າເຈົ້າເດ້ຊະ? ເຮືອນແມ່ຂອງແມ່ເຈົ້ານະ ຫຼັງໃດ? ແມ່ຂ້ອຍ ຫຼັງນີ້. ຫຼັງນີ້ບໍ່? ອັນໂຕນ້ອຍໆນີ້ໃຜຊິຢູ່ຫຼັງນ້ອຍໆນີ້? ເຈົ້າບໍ່? ບໍ່ມີຄົນຢູ່. ບໍ່ມີຄົນຢູ່. ຕະກີ້ໃຜຢູ່ຊະ? ເຮົານີ້ຢູ່ ມັນ ເຮົາສອງຄົນ ຍາມຝົນຕົກມັນປຽກໝົດ. ຍາມຝົນຕົກແລ້ວມັນປຽກເບິດ. ໂດຍ. ກໍເລີຍບໍ່ມີໃຜຢູ່. ໂດຍ. ໂອ້ຍ ພີ່ນ້ອງເອີຍ ຊື້ອັນວ່າອັນເຝີມາຖົງດຽວ ອັນນີ້ອ້າຍກັບນ້ອງຊິກິນເປັນຢູ່ບໍ່ລະເຮີ້ຍ? ເປົ່າຍິງຊຸບເອົາເດີ. ໂດຍ. ເອົາເປົ່າຍິງຊຸບ ໃຜໄດ້ກໍຜູ້ນັ້ນໄປກິນເລີຍ. ຊັ້ນກໍແບ່ງກັນກິນເອົາ. ເອົາ ອັນນີ້ລຸງຊື້ມາຝາກກັນຫຼາຍເດີ. ໂດຍ. ໂດຍ. ໃຈເດີ. ໂດຍ. ໂອ້ ໄດ້ໃສ່ເສື້ອໃໝ່ເລີຍເນາະ ບັດນີ້ເນາະ. ໂດຍ. ໃຜຊື້ມາໃຫ້ເສື້ອໃໝ່ນະ? ບ່າວສຽງ. ບ່າວສຽງ. ໂດຍ. ໂອ້ ໄດ້ທັງສອງຄົນ ຫຼືວ່າໄດ້ຜູ້ດຽວ? ໄດ້ສອງ. ໄດ້ທັງສອງ. ໂດຍ. ໂອ້ ງາມເນາະ. ອໍເນາະ ອໍ ຕະກີ້ນ້ອງເພິ່ນເວົ້າລາວບໍ່ຄ່ອຍເປັນ ພີ່ນ້ອງເອີຍ. ລຸງກໍຖາມ ຕອນກີ້ຂ້ອຍຢ້ານກ້ອງ. ເຈົ້າຢ້ານກ້ອງ? ໂດຍ. ລຸງຂໍຖາມ ກ້ອງກັບຕໍ່ກັບແຕນນີ້ ໂຕໃດເປັນຕາຢ້ານກວ່າ? ຂ້ອຍກໍຢ້ານ. ບໍ່ ເຈົ້າຮູ້ຈັກຕໍ່ບໍ່? ອັນໂຕຕອດເຈັບໆນະແມ່ ເວລາເຮົາໄປຫາໜໍ່ໄມ້ນະ ມັນຕອດເຮົານັ້ນ ຮູ້ຈັກບໍ່? ມັນ ບ້ານເຈົ້າເອີ້ນຫຍັງຊະ? ເອີ້ນ ອັນ ບໍ່ແມ່ນເອີ້ນຕໍ່ບໍ່? ເອົາ ໂຕທີ່ມັນຕ່ອຍເຮົາແລ້ວມັນເຈັບຫັ້ນນະ ໂຕທີ່ມັນຕອດເຮົາແລ້ວມັນເຈັບນະ ຢູ່ໃນປ່າໜໍ່ໄມ້ ແຕນ. ໂດຍ. ຮູ້ຈັກບໍ່? ໂດຍ. ກ້ອງກໍຢ້ານວ່າຊັ້ນ. ໂອ້ຍ ຄືຢ້ານກ້ອງລູກຫຼ້າ? ຢາກອາຍບໍ່? ຂ້ອຍກໍຢ້ານ. ພາສາລາວ. ບໍ່ເປັນພາສາລາວ. ໂດຍ. ເວລາຟັງນີ້ຮູ້ເລື່ອງແມ່ນບໍ່? ແຕ່ເວົ້າບໍ່ເຂົ້າໃຈ. ໂດຍ. ອໍ ເວລາສົມມຸດວ່າລຸງຖາມອີ່ຫຼ້າຊີ້ ແລ້ວອີ່ຫຼ້າຊິຕອບລຸງມານີ້ ຕອບບໍ່ເປັນ. ໂດຍ. ເອົາແລ້ວບັດນີ້ຄືເວົ້າລາວເປັນແດ່ບັດນີ້ນະ? ໃຜສອນໃຫ້? ບໍ່ມີໃຜສອນ. ບໍ່ມີໃຜສອນ? ໂດຍ. ແຕ່ເວົ້າຜູ້ດຽວ. ເວົ້າຜູ້ດຽວ? ໂດຍ. ຫັດເວົ້າເອົາ. ອໍ ຫັດເວົ້າພາສາລາວເອົາ. ໂດຍ. ຄືນ້ອງເພິ່ນບໍ່ໄດ້ເຂົ້າໂຮງຮຽນ ນ້ອງເພິ່ນຊິເວົ້າພາສາລາວບໍ່ຄ່ອຍຄ່ອງປານໃດ ແຕ່ຟັງກໍບໍ່ຄ່ອຍຮູ້ເລື່ອງປານໃດ ພີ່ນ້ອງເອີຍ. ຄືມາຍນີ້ເຮັດຫຍັງເປັນແດ່ມາຍໂຕ? ໂຕເຮັດຫຍັງເປັນແດ່? ເອົາກະດອກ ເອົາໄປກະດອກໄມ້ດັງ. ກໍເປັນໝົດເດ້. ເປັນເບິດເລີຍ? ໄປກະໄມ້ດັງເຮັດໄມ້ດະ. ເອົາ ກະດັງນີ້ຄືຫຍັງ? ກະດັງນີ້ ພາສາບອກ ກະດັງນີ້ຄືວ່າຄືຫຍັງລູກ? ກະດັງ. ກະດັງ. ກະດັງນີ້ແປວ່າແນວໃດ ພາສາລາວເຮົານີ້? ບໍ່ຮູ້. ບໍ່ຮູ້. ອໍ ແຕ່ວ່າລຸງຢາກຖາມວ່າ ຄືເຈົ້າປູກເຂົ້າກໍເປັນເນາະ? ໂດຍ. ປູກມັນກໍເປັນ? ໂດຍ. ຮູດເຂົ້າ? ເຂົ້າກໍເປັນ. ຕຳເຂົ້າ? ຕຳເຂົ້າກໍເປັນ. ໜຶ້ງເຂົ້າກໍເປັນ. ເປັນໝົດທຸກຢ່າງ? ໂດຍ. ໂອ້ ວຽກບ້ານເປັນໝົດເລີຍ. ພໍ່ແມ່ໄປໄຮ່ໄປສວນຊີ້ກໍນ້ອງເພິ່ນເຮັດແທນໄດ້ເນາະລູກຫຼານເນາະ? ໂດຍ. ແຕ່ມື້ນີ້ນະໄປຫາໜໍ່ໄມ້ແຕ່ເຊົ້າແລ້ວ? ໂດຍ. ໜໍ່ໄມ້ຂາຍໄດ້ຈັກຖົງນະ ໜໍ່ໄມ້? ແປດຖົງ. ແປດຖົງຍັງບໍ່ຂາຍ. ຍັງບໍ່ໄດ້ທັນຂາຍຈັກຖົງເລີຍ? ໂດຍ. ບໍ່ມີຄົນຊື້. ບໍ່ມີຄົນຊື້? ໂດຍ. ໜໍ່ໄມ້ກໍເລີ່ມຫຼາຍ. ບ່າວຈັນຊື້ຊອຍ. ຮະ? ບ່າວຈັນຊື້ຊອຍເຮົາ. ບ່າວຈັນຊື້ຊອຍແລ້ວ? ສີ່ຖົງ. ບ່າວຈັນຊື້ສີ່ຖົງ. ມັນບໍ່ເອົາໜໍ່ໄມ້. ເອົາເງິນໃຫ້ຊື່. ໂດຍ. ບ່າວຈັນເພິ່ນຊື້ຊອຍສີ່ຖົງ ແຕ່ວ່າບ່າວຈັນລາວບໍ່ໄດ້ເອົາໄປ ພີ່ນ້ອງເອີຍ ອັນໜໍ່ຫັ້ນນະ. ແຕ່ວ່າບ່າວຈັນລາວຊື້ຊອຍນ້ອງໄປສີ່ຖົງວ່າຊັ້ນນະ. ແລ້ວໜໍ່ໄມ້ນະ ຊຸມເຈົ້າເອົາໄປເຮັດຫຍັງບັດນີ້ໜໍ່ໄມ້? ຂາຍຕໍ່? ໂດຍ. ຂາຍບໍ່ມີຄົນຊື້. ຂາຍບໍ່ມີຄົນຊື້. ໂດຍ. ຊື້ກໍຕົ້ມ ຕົ້ມກິນ. ຄັນບໍ່ມີຄົນຊື້ກໍຕົ້ມເນາະຫຼ້າເນາະ. ໂດຍ. ເຂົ້າສານຍັງເຫຼືອຫຼາຍບໍ່ຢູ່ເຮືອນນະ? ໂດຍ ຍັງສາມກະສອບ. ຍັງສາມກະສອບ. ໂດຍ. ໂດຍ ຄືແບບວ່າບ່າວຈັນເພິ່ນຊື້ສີ່ຖົງນີ້ ບ່າວຈັນລາວບໍ່ມີໝ່ອງຕົ້ມ ລາວກໍເລີຍບໍ່ໄດ້ເອົາໄປ. ໂດຍ. ຖ້າສົມມຸດວ່າອີ່ຫຼ້າຂາຍບໍ່ໄດ້ ຊິກໍເອົາມາຕົ້ມ. ໂດຍ. ໂດຍ. ເອົາມາຕົ້ມກິນເນາະ. ໂດຍ. ຄືເຂົ້າຄືນ້ຳນ້ອງເພິ່ນກໍບໍ່ໄດ້ຕຳແລ້ວພີ່ນ້ອງເອີຍ ເພາະວ່າທາງທີມງານຊື້ມາໃຫ້ທາງອີ່ຫຼ້າເພິ່ນແຫຼະ. ໂດຍ. ເຂົ້າມີແລ້ວ ບໍ່ມີເຂົ້າຕຳອີກ ມັນໝົດແລ້ວເຂົ້າຕຳ. ເຂົ້າຕຳໝົດແລ້ວ? ໂດຍ. ເບິດແລ້ວບໍ່? ໂດຍ ເຄີຍຕຳເຂົ້າປູກ. ອັນຕອນທີ່ຕຳ ມັນຕອນລຸງເງິນຖ່າຍເຈົ້າຕອນນັ້ນນະ ເຈົ້າຕຳເຂົ້າປູກບໍ່? ໂດຍ ບໍ່ມີເຂົ້າປູກ. ຕຳໝົດກໍບໍ່ມີເຂົ້າປູກ. ຄັນຕຳເບິດຫັ້ນກໍບໍ່ມີເຂົ້າປູກເດ້ເນາະ. ໂດຍ. ໂດຍ ນ້ອງເພິ່ນບໍ່ມີເຂົ້າກິນ ແຕ່ຕຳເຂົ້າປູກພີ່ນ້ອງເອີຍ. ຄັນຕຳເບິດຫັ້ນກໍບໍ່ມີເຂົ້າປູກ ຄັນຍັງໜັກອີກ. ໂດຍ. ຊິເອົາໃສກິນປີໜ້າ ບໍ່ມີເຂົ້າ. ໂດຍ. ໄປປູກຫັ້ນ. ໂດຍ ໂດຍ ທາງເຮືອນນ້ອງເພິ່ນກໍມຸງຫຍ້າ ມຸງສັງກະສີເກົ່າພີ່ນ້ອງເອີຍ ແລ້ວກໍເວລາຝົນຕົກມາກໍຮົ່ວ. ຮົ່ວແຮງບໍ່ລະ? ໂດຍ. ປຽກບໍ່ຊິເຈົ້ານະ? ປຽກໝົດເຮືອນ. ໂອ້ ສັງເກດເບິ່ງພີ່ນ້ອງເອີຍ ຟ້າດັງຫຶ້ງໆຢູ່ຫາ. ມັນຢາກຕົກອີກ. ມັນຊິຕົກອີກແຫຼະ ຈັກໜ້ອຍ ມື້ໝ່ອງນອນເຈົ້າ ມື້ແລງນີ້ນະ. ໂດຍ. ພໍແຮງລຸງວ່າ ປຸກເດ້ພີ່ນ້ອງເອີຍ. ດິນທີ່ຢູ່ນີ້ກໍອາໄສເພິ່ນຢູ່ບໍ່ລະ? ບໍ່ໄດ້ເປັນດິນຊຸມເຈົ້າບໍ່? ບໍ່ ຂ້ອຍບໍ່ມີດິນ. ດິນໃຫ້ພໍ່ຕູ້ 7 ປີນີ້ ໃຫ້ພໍ່ຕູ້ນີ້. ໂດຍ. ອໍ ດິນຄົນທີ່ວ່າເພິ່ນຂາຍໃຫ້ພໍ່ຕູ້ນີ້ເນາະ. ໂດຍ. ຂ້ອຍກໍບໍ່ມີດິນ. ຂອງເພິ່ນເບິດເລີຍອັນນີ້ນະ. ໂດຍ. ນຳທາງນີ້ແມ່ນຂອງເພິ່ນເບິດເລີຍວ່າຊັ້ນ. ໂດຍ. ອໍ ໂດຍ ຂ້ອຍຢູ່ຊື່ໆ. ຢູ່ຊື່ ໆ. ໂດຍ. ໂອ້ຍ ຢູ່ຊື່ໆ ວ່າຊັ້ນພີ່ນ້ອງເອີຍ ຫຼານວ່າຢູ່ຊື່ໆ ຈັກເພິ່ນຊິໄລ່ໜີມື້ໃດ. ເພິ່ນບໍ່ໄດ້ດອກ ເພິ່ນກະໃຫ້ຢູ່ຢູ່ດອກ. ອັນນີ້ນີ້ ແຕ່ເຈົ້າເກີດມາເຈົ້າຢູ່ນີ້ເລີຍບໍ່ລະ ຫຼືວ່າເຈົ້າຢູ່ໃສແຕ່ກີ້? ຂ້ອຍກໍບໍ່ຮູ້. ບໍ່ ເຈົ້າແຕ່ຍັງນ້ອຍ ເຈົ້າມາຢູ່ນີ້ເລີຍບໍ່ ຫຼືວ່າຢູ່ໃສ? ຢູ່ນີ້ ຂ້ອຍຍັງນ້ອຍ. ເຈົ້າເດ້ສະໄໝ? ຂ້ອຍຢູ່ນີ້ ຂ້ອຍຍັງນ້ອຍ ຂ້ອຍບໍ່ຮູ້. ອໍ ໝາຍຄວາມວ່າເຈົ້າໃຫຍ່ມາກໍໃຫຍ່ຢູ່ນີ້ເລີຍ? ໂດຍ. ໝາຍຄວາມວ່ານ້ອງເພິ່ນອາດຊິເກີດມາຢູ່ນີ້ເລີຍ ເພິ່ນຈັກແຫຼະພີ່ນ້ອງເນາະ ເພິ່ນອາດຊິມາຢູ່ຫຼາຍປີແລ້ວ ຫຼາຍຟ້າຫຼາຍປີແລ້ວ ເພິ່ນອາໄສຢູ່ນຳກັນຢູ່ນີ້. ເຈົ້າ ເຈົ້າ ໄປຫາໜໍ່ໄມ້ທາງໃດມື້ເຊົ້ານີ້? ຢູ່ນຳຫ້ວຍນີ້. ນຳຫ້ວຍນີ້? ໂດຍ. ມັນອອກຫຼາຍແລ້ວບໍ່ລະ? ຂຸດດິນ. ຂຸດເອົາ? ໂດຍ. ເວລາໄປຫາໜໍ່ນີ້ ເຮົາສັງເກດແບບໃດວ່າໝ່ອງໃດມີ ໝ່ອງໃດບໍ່ມີລູກ? ໂດຍ. ສັງເກດແບບໃດວ່າມັນ ກົກໄມ້ມັນຂຽວ ຫຼືວ່າແນວໃດຊີ້ບໍ່? ແລ້ວກໍຂຸດລົງໄປ? ໂດຍ. ໄປແຕ່ຈັກໂມງມາມື້ເຊົ້ານີ້? ໄປ 6 ໂມງ. ໄປ 6 ໂມງ. ເຈົ້າເດ້ຊະ? ຂ້ອຍຄືກັນ. ໄປຄືກັນ? ໂດຍ. ໄປພ້ອມກັນເລີຍບໍ່ ຫຼືວ່າແນວໃດ? ໂດຍ ໄປພ້ອມກັນ. ແຍກທາງໄປ. ແຍກທາງກັນໄປ? ໂດຍ. ອໍ ແລ້ວຄືພໍ່ຄືແມ່ເຈົ້າ ອັນໄປໃສໄດ້ໃສຕອນນີ້? ແມ່ຂ້ອຍຢູ່ເຮືອນ. ພໍ່ເດ້? ພັກຜ່ອນມື້ນີ້. ພໍ່ຈັກໄປໃສຂ້ອຍກໍບໍ່ຮູ້. ໄປໄຮ່ບໍ່? ບໍ່ ມື້ນີ້ພັກຜ່ອນ ບໍ່ມີນ້ຳມັນ. ອໍ ໂດຍ ໂດຍ. ມີນ້ຳມັນໄປອີກ. ບໍ່ມີນ້ຳມັນ? ໂດຍ. ນ້ຳມັນຫຍັງ? ນ້ຳມັນໃສ່ລົດຈັກນີ້? ໂດຍ. ຄັນມີນ້ຳມັນນີ້ຊິເຕີມແລ້ວໄປໄຮ່? ໂດຍ. ໄກບໍ່ໄຮ່ຢູ່ເຈົ້າ? ໄກ. ປະມານ 5 ຫຼັກ. ປະມານ 5 ຫຼັກ. ໂດຍ. ໄປທາງໃດລູກ? ໄປທາງນີ້ຫຼືໄປທາງພີ້? ໄປທາງນີ້. ໂດຍ ໂດຍ ແຕ່ເກົ່ານີ້ພໍ່ເພິ່ນນີ້ມັກໄປຮັບຈ້າງແກ່ກ້ວຍເນາະຫຼານເນາະ. ໂດຍ. ແຕ່ກີ້ພໍ່ເຈົ້າເນາະ ແມ່ນບໍ່? ກ້ວຍຊຸເຈົ້າເອງບໍ່ ຫຼືວ່າກ້ວຍຄົນອື່ນ? ຂ້ອຍບໍ່ມີກ້ວຍ. ທີ່ພໍ່ເຈົ້າໄປແກ່ນະກ້ວຍຜູ້ອື່ນ? ໂດຍ. ໂອ້ ໄປຮັບຈ້າງ. ໄປຮັບຈ້າງເພິ່ນ. ໂດຍ. ໂດຍ ໂດຍ. ດິນເຮັດຍັງບໍ່ມີ. ດິນເຮັດກໍຍັງບໍ່ມີ. ໂດຍ. ໄປລະເຮັດດິນຜູ້ອື່ນບໍ່? ໂດຍ. ໂອ້ ໄຮ່ກໍດິນຄົນອື່ນບໍ່ລູກອະ? ໂດຍ. ໂຕ ຮ້ອນອີ່ຫຼີພີ່ນ້ອງເອີຍ. ບໍ່ໄດ້ຢາກໄດ້ບໍ່ເຮືອນງາມຄືປະຕູອາເລຍ? ຢາກໄດ້. ຢາກໄດ້ເນາະ. ໂດຍ. ພີ່ນ້ອງເອີຍ ຫຼານວ່າຢາກໄດ້ວ່າຊັ້ນໃດ. ຄືແຕ່ຕະກີ້ກໍເສື້ອຜ້າກໍບໍ່ໄດ້ມີຫຼາຍບໍ່ລູກຫຼານ? ໂດຍ. ມີຈັກໂຕໝາຍໂຕຕະກີ້? ສອງ. ມີສອງໂຕ. ໂດຍ. ມີສອງຊຸດ. ເຈົ້າເດ້ຊະ? ຂ້ອຍຄືກັນ. ຄືກັນ. ໂດຍ. ເພາະວ່າລູກຫຼາຍຄົນພີ່ນ້ອງເອີຍ ກັບອີກຢ່າງກະການເປັນຢູ່ເຮົານີ້ມັນບໍ່ສົມບູນແບບ ມັນຂາດໆເຂີນໆ ເວົ້າງ່າຍໆຊະ ກິນມື້ອົດມື້ ມັນກໍເລີຍແບບວ່າອັນນີ້ເນາະ. ເຮືອນອີ່ຫຼ້າລ້ຽງຫຍັງແດ່ລູກຫຼ້າ? ລ້ຽງໄກ່ຢູ່ບໍ່? ໂດຍ. ລ້ຽງໄກ່. ໂດຍ. ແບ້ເດ້ຊະ? ບໍ່ ບໍ່ມີ. ແບ້ບໍ່ມີ. ຄອກຫຍັງຊະນະ? ຄອກໄກ່ຫຼືຄອກແບ້? ຄອກໄກ່. ຄອກໄກ່. ໂດຍ. ລ້ຽງເປັດຢູ່ບໍ່? ເປັດ. ໂດຍ. ລ້ຽງຢູ່. ໂດຍ. ເປັດ ໄກ່. ໂດຍ. ອໍ ແຕ່ແບ້ນີ້ບໍ່ໄດ້ລ້ຽງ. ໂດຍ. ງົວເດ້ລູກ? ງົວກໍບໍ່ມີ. ງົວກໍບໍ່ມີ. ໂດຍ. ຄວາຍ? ຄວາຍກໍບໍ່ມີ. ລ້ຽງໝາ. ລ້ຽງໝາ. ໂດຍ. ລ້ຽງໝາ. ໂອ້ຍ ໝານີ້ຈັ່ງໃດກໍເພິ່ນກໍລ້ຽງຢູ່ແຫຼະພີ່ນ້ອງເອີຍ. ເວົ້າເພິ່ນວ່າ ຄືໝານີ້ບ້ານຊຸໂຕເພິ່ນຂາຍບໍ່ລະ? ຂາຍ. ຂາຍບໍ່? ໂດຍ. ໂອ້ ເວລາຫວຽດມາຊື້ນີ້ຂາຍເນາະ? ໂດຍ. ອໍ ໂດຍ ເວົ້າງ່າຍຄືບ້ານ ຄືຊົນເຜົ່ານີ້ເພິ່ນຂາຍໝາເດ້ພີ່ນ້ອງເອີຍ. ບ້ານລຸງບໍ່ໄດ້ຂາຍເດ້ລູກຫຼານ ບ້ານລຸງເພິ່ນບໍ່ຂາຍ ຢູ່ບ້ານເພິ່ນບໍ່ຂາຍ ເພິ່ນຖື ແຕ່ວ່າຈັ່ງໃດລະພີ່ນ້ອງ ຢູ່ບ້ານລຸງບັດ ຄັນຂາຍໝານີ້ເພິ່ນຢ້ານເຮົາທຳມາຫາກິນບໍ່ຂຶ້ນນັ້ນແຫຼະ ເວົ້າງ່າຍຊະ. ແຕ່ຢູ່ພີ້ນີ້ເພິ່ນຂາຍ ເພິ່ນເປັນສັດລ້ຽງແບບຫວຽດມາຖາມຊື້ກໍຂາຍເນາະຫຼະເນາະ. ໂດຍ. ຂາຍຊື້ເຂົ້າກິນ. ຂາຍຊື້ເຂົ້າກິນຄືກັນ. ໂດຍ. ຂາຍໝານີ້ໄດ໋. ໂດຍ. ໂຕເທົ່າໃດລະແຕ່ເກົ່າລະ? 300,000. 300,000 400,000 ເນາະ. ໂດຍ. ໂຕໜຶ່ງນີ້ນະ. ໂດຍ. ໂຕໃຫຍ່ບໍ່ລູກ? ໂດຍ. ໂຕໃຫຍ່ສ່ຳນີ້ລະ. ໂດຍ ເວົ້າງ່າຍວ່າລ້ຽງຈັກໂຕຢູ່ເຮືອນໝາ? ສອງ. ສອງໂຕ. ໂດຍ. ບໍ່ ອີບາບມັນບໍ່ໃຫ້ເວລາຂາຍເລີຍລູກ ອີບາບຢູ່ບໍ່? ບໍ່. ບໍ່. ໂດຍ. ຊື່ຂະໜາດເລີຍພີ່ນ້ອງເອີຍ. ເພິ່ນມານັ່ງຫຼິ້ນຢູ່ເຮືອນພໍ່ຕູ້ 7 ປີ ນ້ອງເພິ່ນມາຊົນຝົນຊົນແດດຢູ່ນີ້ເນາະ. ເອົາ ມີແຕ່ວ່າບໍ່ໄດ້ມີຫຍັງມາຝາກເດີ ມີແຕ່ເຝີເດີມາຝາກເດີ. ໂດຍ. ເອື້ອຍກັບນ້ອງເພິ່ນນີ້ເປັນລູກຕິດພີ່ນ້ອງເອີຍ ບໍ່ແມ່ນພໍ່ລາວນະ ຄືເປັນພໍ່ນ້າ. ແຕ່ເພິ່ນກໍຮັກເຈົ້າຢູ່ເນາະລູກເນາະ. ໂດຍ. ສ່ຳລູກ ລູກແທ້ຄືກັນ. ສ່ຳຮັກສ່ຳລູກແທ້ໆລາວຫັ້ນແຫຼະ ເພາະວ່າລາວກໍລ້ຽງມາແຕ່ນ້ອຍໆພຸ້ນພີ່ນ້ອງເອີຍ. ໂດຍ ເອົາ ໂອເຄ ສະຫຼາ ຢູ່ດີມີແຮງ. ເອົາ ສະບາຍດີປ້າລຸງແດ່. ສະບາຍດີ. ໂດຍ ສະບາຍດີ. ໂດຍ ເອົາໄມ້ມາໃຫ້ພໍ່ລຸງນີ້ລູກຫຼານມາ. ເອື້ອຍກັບນ້ອງເພິ່ນຈັ່ງພໍຊິຄືກັນ ນ້ອງເພິ່ນອີກຜູ້ໜຶ່ງນະ ບັດຄືພໍ່ໃໝ່ເພິ່ນພຸ້ນນະ. ທາງຜູ້ຊາຍ ຜູ້ຊາຍເດ້ນ້ອງເຈົ້າເນາະຫຼານເນາະ. ໂດຍ ຜູ້ຊາຍສອງ. ຜູ້ຊາຍສອງ ແມ່ຍິງໜຶ່ງ. ໂດຍ ເອົາ ໄປພີ່ນ້ອງ ໄປ ມີແຕ່ວ່າລຸງຊິອັນວ່າໄປຢ້ຽມທາງພໍ່ຕູ້ກ່ອນພີ່ນ້ອງເອີຍ ວ່າລາວຢູ່ບໍ່ເນາະ. ໂອ້ ລາວຢູ່ບໍ່ບຸເນາະພີ່ນ້ອງ. ເອົາ ສຳລັບຄລິບນີ້ກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆເນາະ. ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງເອີຍ ສຸຂະພາບພະນາໄມແຂງແຮງ ຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.